ຍັງແຊບ ມັນຫຍຸ້ມນີ້ບໍ່? ມັນຢູ່ເຮືອນສ່ຽວຈະລະປູ ມັນຝາດບໍ່? ສົມ ມັນຫຍຸ້ມຫວານ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໝ່ອງນັ່ງ ໝ່ອງຫຍັງກະຮົກແດ່ເດີ ຍັງບໍ່ໄດ້ເກັບມ້ຽນຢູ່. ແຕ່ບໍ່ຮູ້ວ່າຊິເປັນ ຫຍັງວ່າ ຍັງມັນເປັນຈັ່ງໃດ ເລືອດ ຢ້ານເລືອດຜີບ້າບໍ່? ເລືອດຜີບ້າ ໃຜຊິເອົາມາໃສ່ໃຫ້? ເວົ້າວ່າເຮົາຍັງໄປເປັນມາງ່າຍໄປໂດຍເນາະ ເຮົາກໍໄປແລ້ວ ເປັນໜັກແລ້ວ ເຮົາຊິໄປບໍ່ເປັນເດ້ ບັດນີ້ໄດ໋ ໃຊ້ບໍ່ໄດ້ເດ້ ເຮົາຈຸດນັ້ນແຫຼະ. ເຈົ້າມີແຕ່ວ່າບໍ່ໄປ ບໍ່ໄປ ລູກເຕົ້າເຮັດວຽກເຮັດການເຮັດງານກໍລຳບາກໃຈ ບໍ່ມີເຫື່ອມີແຮງເຮັດຄືກັນໃດ໋. ເບິ່ງແມ່ຊ່ວຍຢູ່ເນາະ. ໄປທາງໃດກະຄະນິງ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນມື້ນີ້ເນາະ ພີ່ນ້ອງເອີຍ. ເປີດຄລິບເປີດພາບມາມື້ນີ້ກະຢູ່ເຮືອນຢູ່ຊານເນາະ. ເດີນທາງລົງມາກັບບ່າວບຸນມື້ຄືນນີ້ ພີ່ນ້ອງເອີຍ ຮອດກະເດິກເຕີບເນາະ ພີ່ນ້ອງເອີຍ. ຄ່ອຍມາເນາະ ເກັບການເກັບງານຢູ່ພຸ້ນແລ້ວ ແລ້ວກໍຄ່ອຍມາເນາະ. ທີແລກວ່າຊິຢູ່ຖ້າເຈາະນ້ຳເຈາະໃນກ່ອນ ພີ່ນ້ອງເອີຍ ແຕ່ວ່າເມຍໂທຫາວ່າທາງແມ່ເຖົ້າກໍບໍ່ສະບາຍເນາະ ພີ່ນ້ອງເອີຍ ນອນຢູ່ໂຮງໝໍຢູ່ເນາະ. ແລ້ວກໍມື້ເຊົ້ານີ້ກໍພາໄປຫາໝໍ ພີ່ນ້ອງເອີຍ. ແຕ່ວ່າບ່າວໄລເມື່ອຍແຮງ ພີ່ນ້ອງເອີຍ ກໍເລີຍໃຫ້ທັງເມຍ ແລ້ວກໍອັນຈ້າງລົດເພິ່ນພາໄປເນາະ. ມາມັນເດິກແລ້ວ ບ່າວໄລຢາກນອນແຮງເນາະ ພີ່ນ້ອງເອີຍ ກໍເລີຍບໍ່ໄດ້ໄປ. ແຕ່ກັບມາກໍມາຮອດເຮືອນແລ້ວເນາະ ພີ່ນ້ອງເອີຍ. ກຳລັງເຮັດກັບເຂົ້າກັບນ້ຳຢູ່ເນາະ ພີ່ນ້ອງເອີຍ ຫິວເຂົ້າ. ອ້າວ ປຸ້ນ ໂດຍ ສະບາຍດີເນາະ. ເປັນແນວໃດເຂົ້າແມ່ເຖົ້າ? ຮະ? ໄຄແດ່ລະບໍ່? ເພິ່ນວ່າເປັນແນວໃດໄປຫາໝໍ? ກະເພາະລຳໄສ້ອັກເສບ ຂາດເລືອດ ຫຼາຍຢ່າງ ເມັດເລືອດ ຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍ. ຕັນສົມພະຄຸນ ຫຼາຍຢ່າງຢູ່. ໂລກຜູ້ເຖົ້າ ຕອນນີ້ເພິ່ນຢູ່ໃນພຸ້ນ ພີ່ນ້ອງ ນອນຢູ່ໃນ ລົມແຮງ ພີ່ນ້ອງເອີຍ. ໝໍເພິ່ນແນະນຳໃຫ້ໃສ່ເລືອດ ໝໍແນະນຳໃຫ້ໃສ່ເລືອດ. ເພິ່ນຂາດເລືອດເດ້. ເງິນນີ້ແຫຼະພີ່ນ້ອງ ວ່າໄດ້ກໍ ໂອ້ ຫົວໝຸນຢູ່ເດນີ້ພີ່ນ້ອງເອີຍ. ໝູນເງິນນຳບໍ່ທັນຊ່ວງນີ້ ໂອ້ຍ ຫາເງິນນຳຈົນບໍ່ທັນພີ່ນ້ອງ ມັນຫຼາຍສິ່ງຫຼາຍຢ່າງໂພດ. ດຽວກໍເຈັບອອດໆແອດໆຢູ່ເນາະ ລາວກໍບໍ່ຄ່ອຍສະບາຍ ສາມມື້ດີສີ່ມື້ໄຂ້ພີ່ນ້ອງເອີຍ ຜູ້ເຖົ້າເນາະ. ກຳລັງຊິກິນ ເຮັດກັບເຂົ້າກິນພີ່ນ້ອງເອີຍ ປົ່ນກົບເນາະ. ປົ່ນກົບ. ບໍ່ໄດ້ອອກໄປຊື້ກົບຢູ່ຕະຫຼາດມາພີ່ນ້ອງເອີຍ. ໂອ້ ພີ່ນ້ອງ ຕົ້ມກົບເນາະ 110,000 ເດ້ນີ້ນະ. ກົບແພງອີ່ຫຼີຍາມນີ້ພີ່ນ້ອງ. ໄດ້ຈັກໂຕບໍ່ໄດ້ເນາະ ເອົາກົບສາມສີ່ໂຕ ຍັງວ່າແຫຼະ. ກົດມັນ ຄົນມາ ຍາດຕິພີ່ນ້ອງເພິ່ນກໍມາຢ້ຽມມາຢາມຢູ່ໃນເຮືອນພຸ້ນແຫຼະພີ່ນ້ອງເອີຍ. ດຽວຈັ່ງຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງອາການຂອງແມ່ເຖົ້ານຳກັນເນາະພີ່ນ້ອງເອີຍ. ສາວແຕວ ສາວແຕວກໍມາພີ່ນ້ອງເອີຍ. ຄືເກົ່າ ໂລກກະເພາະ ໂລກກະເພາະ ໂລກເລີມໆລາວແຫຼະ ເບິດເຈັບຂາ ແລ້ວກໍເຈັບທ້ອງ ເບິດເຈັບທ້ອງ ແລ້ວກໍຕາບໍ່ເຫັນຮຸ່ງພີ່ນ້ອງເອີຍ. ໂອ້ຍເນາະ ໂລກຜູ້ເຖົ້າເນາະ ຫຼາຍໂລກຫຼາຍແນວ. ເມື່ອຍວ່າຫຼາຍ ກໍຊ່ວງນີ້ກໍຄິດຫຼາຍແດ່ພີ່ນ້ອງ ບອກຕົງໆເລີຍວ່າຄິດຫຼາຍສິ່ງຫຼາຍຢ່າງແດ່ເນາະ. ຈົ່ງຊິເຜັດແທ້. ໝາກພິກຢູ່ນີ້ ບໍ່ມີພິກດິບບໍ່? ບໍ່ມີ ບໍ່ມີ ບໍ່ຢູ່ຕະຫຼາດກໍບໍ່ຊື້. ບໍ່ໄດ້ຊື້ນະ ຄິດວ່າມີ. ບໍ່ມີ ໂຕທຸກເດືອນ. ເອົາຜັກບົວໃຊ່ ປູກເລີຍ ປູກອີກ ຫຼັງບ້ານ. ນີ້ຄືບໍ່ຂຸດໜານປູກຢູ່ແຖວນີ້? ຍັງບໍ່ໄດ້ໃຊ້ ຍັງບໍ່ໄດ້ຂຸດ ຕັດໄມ້ອັດປະຕູ ເບິ່ງ ງົວຄວາຍເຂົ້າ. ເສຍຫຍ້າອອກ ແລ້ວກໍປູກແຖວນີ້ ໂອ້ຍ ຊ່ຳຊິກິນນີ້ ໝາກຖົ່ວໝາກແຕງ ພີ່ນ້ອງເອີຍ ນ້ຳເດີນນີ້ເນາະ. ກໍທາງບ່າວບຸນສາລະວັນເພິ່ນກໍສົ່ງສຽງມາຢູ່ເນາະ ພີ່ນ້ອງເອີຍ ເຈາະນ້ຳໜອງຫົວມື້ນີ້ເນາະ ພີ່ນ້ອງ. ໂອ້ ທາງບ່າວໄລກໍລົງມາແບບກະທັນຫັນເລີຍເນາະ ທີແລກກໍບອກທາງເມຍວ່າ ເຈາະນ້ຳມື້ນີ້ແລ້ວ ມື້ອື່ນຊິມາບາດເນາະ ພີ່ນ້ອງ. ແຕ່ວ່າທາງແມ່ເຖົ້າເພິ່ນບໍ່ສຳບາຍ ກໍເລີຍ ໂອ້ ເມຍກໍຜູ້ດຽວຫັ້ນແຫຼະ ພີ່ນ້ອງເອີຍ ແລ່ນໜ້າແລ່ນຫຼັງຢູ່ເນາະ ກໍເລີຍ ໂອ້ ມາກ່ອນເນາະ ພີ່ນ້ອງເອີຍ. ມີແຕ່ວ່າທາງບ່າວໄລກໍຊິໄດ້ໂອນເອົາຫັ້ນແຫຼະ ພີ່ນ້ອງເອີຍ ໂອນໃນຄ່າເຈາະຄ່າຫຍັງໃຫ້ທາງບ່າວບຸນສາລະວັນເພິ່ນດຳເນີນການຕໍ່ເນາະ ພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ໄປໃສ ຍັງບໍ່ໄດ້ໄປທາງໃດ ພີ່ນ້ອງເອີຍ ຢູ່ເຮືອນຢູ່ຊານນີ້ແຫຼະເນາະ. ເບິ່ງອາການຂອງແມ່ເຖົ້າເພິ່ນກ່ອນເນາະ. ເອົາ ບໍ່ໄດ້ຕົກລົງກັນວ່າຊິເຈາະມື້ນີ້? ຕົກລົງເຈາະມື້ນີ້ແຫຼະ ແຕ່ວ່າເຈົ້າວ່າເຂົາແມ່ເຖົ້າຢູ່ໂຮງໝໍວ່າ ກໍເລີຍບອກບ່າວບຸນວ່າຊິມານຳ ເອົາລົດຂຶ້ນທ້າຍລົດບ່າວບຸນມາເລີຍເມື່ອຄືນນີ້ ພີ່ນ້ອງເອີຍ. ໂອ້ໂຫ ເພິ່ນຊິເຈັບເນາະ ຄືວ່າສັກຢາຕົວໜຶ່ງນຳ ຄືວ່າໄຂ້ແລ້ວ. ເພິ່ນອອກໄປງານມື້ວານ ຂ້ອຍກໍບໍ່ໄດ້ອອກນານນະ 2 ມື້ 3 ມື້ ແບບວ່າໄປງານສົບເຂົາ ຢູ່ບ້ານຂ້ອຍບອກຂ້ອຍຢູ່. ເພິ່ນບໍ່ໄດ້ບອກຊ້ຳບໍ່? ບໍ່. ໂອ້ ທາງສາວແຕວກັບພີ່ນ້ອງເອີຍ ເອົາໄປມາກັນ ມາພີ້ ແມ່ຄ້າຂາຍຖ່ານ. ເພິ່ນໄດ້ອາຊີບໃໝ່ ໄດ້ອາຊີບໃໝ່ແລ້ວບໍ່? ໂອ້ ໄດ້ຂາຍຈັກສອບແລ້ວ? ໄດ້ອາຊີບໃໝ່ແລ້ວ ເພິ່ນມາຢ້ຽມເຂົາແມ່ເຖົ້ານີ້ແຫຼະ ພີ່ນ້ອງເອີຍ. ສຳມະປິ ຮາກມົງຮາກໄມ້ພຸ້ນ ພີ່ນ້ອງເອີຍ ມາຕົ້ມໃຫ້ເພິ່ນກິນເນາະ. ວ່າແຕ່ເຂົາແນະນຳ ກໍໄດ້ດີກໍ ເອົາໂລດ. ແຊບເນາະ. ຫຍັງແຊບ? ມັນຍຸ່ມນີ້ບໍ່? ມັນຢູ່ເຮືອນສ່ຽວເຈົ້າລະປູ ມັນຝາດບໍ່? ສົມ ມັນຍຸ່ມຫວານ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ບາງໝ່ອງນັ່ງ ໝ່ອງຫຍັງກະຮົກແດ່ເດີ ຍັງບໍ່ໄດ້ເກັບມ້ຽນຢູ່ ຮົກເຄືອຢູ່ພີ່ນ້ອງເອີຍ. ມາໂທ້ ແນວແຊບ ກະປູ ລູກສາວໄປຂຸດ ເປັນไร ອັນຮັບຖ່ານມາຂາຍບໍ່? ໂດຍ. ຊື້ຊ່ອຍເດີ. ຮະ? ຊື້ຊ່ອຍເດີ. ກະສອບເທົ່າໃດ? ໄປຊື້ 27 ໂຕໄທ 28. ປ້າ ເຈົ້າ ຍາມນີ້ຊິຂາຍໄດ້ອີກບໍ່? ຍາມນີ້ 28 ຈັກວ່າຊິຫຼຸບບໍ່ຈັກນີ້ເນາະ. ເບິດໄປເທົ່າໃດຫະ? 9 ແສນກວ່າ. ເບິດ 9 ແສນກວ່າ. ຈ່າຍເພິ່ນນະບໍ່? ຕິດຢູ່ ຕິດຢູ່. ເອົ້າ ພໍດີສາວແຕວເພິ່ນໂທຫາບ່າວໄລຢູ່ພີ່ນ້ອງເອີຍ. ເງິນທີ່ທາງສາວແຕວເພິ່ນຝາກໄວ້ນຳບ່າວໄລຫັ້ນແຫຼະເນາະ. ເຫຼືອຢູ່ລ້ານຫ້າເນາະ ສາວແຕວເນາະ. ໂດຍ ເພາະວ່າມື້ນັ້ນສາວແຕວເພິ່ນເອົາໄປແລ້ວ 5 ແສນ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຍັງບໍ່ທັນມີດອກໃນນີ້ ຍັງບໍ່ໄດ້ໄປກົດຢູ່. ຕອນແລງພຸ້ນແຫຼະເດີ. ຕອນແລງພຸ້ນແຫຼະຊິໄປກົດມາໃຫ້. ຄັນແມ່ນບໍ່ໄດ້ອອກກະໜ້າຈະເປັນມື້ອື່ນເຊົ້າເດີ. ໂດຍ. ເພິ່ນບໍ່ໄດ້ພ້າວໃຊ້ເງິນ ແຕ່ວ່າເພິ່ນກະຊິພ້າວຢູ່ຫັ້ນແຫຼະເນາະ. ໂດຍ. ອີຫຍັງ ອີຫຍັງ ຢາກຫຍັງ ຢາກຫຍັງ? ຂຶ້ນລົດ ຢາກຂຶ້ນລົດບໍ່? ເອົາຂຶ້ນ ຂຶ້ນ ກິນແມ່ເດີ. ໃຫຍ່ແລ້ວບໍ່ໝາກຖົ່ວໃນເຮືອນນະ? ຍັງບໍ່ທັນເປັນໝາກ ຍັງບໍ່ທັນເປັນໝາກ ແຕກໃສ່ຂ້າງແລ້ວເນາະ. ຍາວແລ້ວ. ລູກໃຜຊະຜູ້ນີ້? ລູກຊິແຍ. ອໍ ເປັນຈັ່ງໃດເຂົາ ເອື້ອຍປ່ຽນເພິ່ນເຂົ້າມາຢູ່ພີ້ແລ້ວບໍ່? ໂດຍ ເຂົ້າແລ້ວ. ກະ ກໍມີທີມງານເຂົ້າມາຢູ່ບໍ່? ບໍ່ຄ່ອຍໄດ້ເຂົ້າມາ. ບໍ່ຄ່ອຍໄດ້ເຂົ້າມາເນາະ. ໂດຍ ເອື້ອຍບໍ່ໄດ້ຢູ່ເຮືອນ. ເພິ່ນບໍ່ຢູ່ເຮືອນ. ມື້ນີ້ໄປຂາຍໜໍ່ໄມ້. ເພິ່ນໄປຂາຍໜໍ່ໄມ້. ດຽວອັນ ຕອນແລງໆ ຊິໄປຢ້ຽມເບິ່ງພີ່ນ້ອງເອີຍ. ມີແຕ່ຂ້ອຍລະຈອບເຊົ້າຈອບ ມີແຕ່ເຈົ້າບໍ່? ມື້ນີ້ເທື່ອໜຶ່ງ ວານນີ້ສອງເທື່ອ. ໄປບໍ່ພໍ້ລະຊ້ຳ. ກໍພໍ້ຢູ່ ມື້ພໍ້ມື້ບໍ່ໄດ້ພໍ້ຫັ້ນແຫຼະ. ແມ່ຄ້າຂາຍຖ່ານພີ່ນ້ອງເອີຍ ທີແລກວ່າຊິເປີດຮ້ານເນາະ ເອົາຂາຍຖ່ານໄປກ່ອນ. ໂດຍ ກ້າວໄປເທື່ອລະກ້າວ. ບໍ່ຮູ້ວ່າຊິໄດ້ກຳໄລຫຼືຊິຂາດທຶນເນາະ. ໂດຍ ໄດ້ຂາຍຈັກສອບແລ້ວ? ຍັງ ຫາຊິມາມື້ຊືນ. ຫາຊິມາມື້ຊືນນີ້. ເຈົ້າຕ້ອງຕິດປ້າຍໃສ່ນຳແມ່ ຂາຍຖ່ານວ່າຊີ້. ອັນນັ້ນເພິ່ນເອົາໄປປະໄວ້ຢູ່ໃນພຸ້ນ ຢ້ານເພິ່ນບໍ່ຮູ້ແຫຼະເນາະ ຈັກຂາຍຈັກບໍ່ຂາຍ. ຕິດປ້າຍໄວ້ ປ້າຍໃຫຍ່ໆ ຂຽນໄວ້ວ່າຂາຍວ່າຊີ້ເດີ. ໂດຍ ອັນນີ້ເຮົາ ເພິ່ນຍັງບໍ່ຮູ້ເດ້ວ່າ ເຈົ້າເອົາມາຫຍັງ ເອົາມາຫຍັງເນາະ. ໂດຍ ເຈົ້າຕ້ອງຕິດປ້າຍໃສ່ ເອົາກະດາດແນວນີ້ຂຽນໃສ່ ເອົາເມຈິກຂຽນໂຕໃຫຍ່ໆ ໃສ່ໂລດ ຂາຍວ່າຊີ້. ແລ້ວກໍຄັນເຈົ້າ ສົມມຸດເຈົ້າບໍ່ຢູ່ກໍຂຽນເບີໂທໃສ່ໃນຫັ້ນນຳ. ເອົ້າ ເນາະ ສົມມຸດເຈົ້າບໍ່ໄດ້ຢູ່ເດ້ ຂາຍ ຂຽນເບີໂທໃສ່ນຳພ້ອມ. ຖ້າເພິ່ນຢາກໄດ້ເພິ່ນໂທຫາ ແນວນັ້ນໄດ໋. ດຽວກ່ອນ ໜາວ ໜາວ. ກະຊິບໍ່ມຸ້ມຂ້ອຍຊ້ຳບໍ່ຈັກ. ໂດຍ ຮະ ອີຫຍັງອະ? ຢາກໃຫ້ແມ່ໄດ້ກິນ. ຢາກໃຫ້ແມ່ກິນ. ກິນກໍບໍ່ແລ້ວ. ກິນຂີ້ປາກດຸ ເປັນຫຍັງດອກ. ຊອບເທົ່າໃດຊະແຕ່? 28. ຊອບ 28. ເອົາພັນໜຶ່ງ. ກຳໄລພັນດຽວ. ຄື 27 ບໍ່? ມັນມີຈັກຊອບບັດນີ້? 28. 28 ຊອບ ໄດ້ກຳໄລ 28 ພັນ. ຄັນວ່າເພິ່ນຊື້ໄອ້ທີດຽວຍົກເລີຍກໍໄຄຢູ່. ຢ້ານເພິ່ນນັ້ນບໍ່ຊື້ຍົກທີດຽວຮະ. 30 ໄດ້ຢູ່ ຈະໄດ້ເຂົ້າດາວນີ້. ຂາຍຢູ່. ເອົາ ຖ້າເບິ່ງເນາະ. ແຕ່ວ່າຄັນເຮົາມີເງິນ ມີທຶນມີຫຍັງນະ ເຮົາຊື້ເກັບໄວ້ ເກັບໄວ້ ຖ້າຂາຍຊ່ວງຍາມຝົນ. ຖ້າຂາຍຊ່ວງຍາມຝົນ ເຮົາຊິໄດ້ກຳໄລດີ. ເດືອນ 5 ຈັ່ງຊິຊື້ໃໝ່. ຖ້າມີເງິນກ່ອນ. ຄັນເຮົາຊື້ຊ່ວງໜ້າແລ້ງນີ້ ເພາະວ່າຜູ້ໃດກໍສາມາດເຮັດຖ່ານໄດ້ເບິດທຸກຄົນເດ້ ເພິ່ນບໍ່ໄດ້ເຮັດໄຮ່ເຮັດນາເດ້ ແບບວ່າເພິ່ນເຮັດງ່າຍຫັ້ນນະ. ອັນນີ້ຊິຊື້ໄວ້ຊ່ວງປີໃໝ່ ຊື້ເຂົ້າດາວ. ເອົາເນາະ ລອງເບິ່ງ. ຂ້ອຍກໍຊິໄປອຸດໜູນຢູ່ດອກ ຈັກຊອບຈັກໃດ. ໂດຍ ເອົາສອງກໍໄດ້ ຈັ່ງເປັນຄູ່. ເອົາສອງບໍ່? ຫຼິ້ນນຳກັນລູກ. ຫຼິ້ນນຳກັນ ຫຼິ້ນນຳກັນເດີ. ມີໃຜແດ່ເຂົ້າມາຫາຊຸມື້ນີ້ ສະແຕວ? ມີເອື້ອຍບຸນ ກໍມີຫຼາຍຄົນຢູ່ ມີເຮືອນນະ. ຫຼາຍຄົນຢູ່ເນາະ. ເອົາເຂົ້າເຖົ້າ ເຂົ້າເຖົ້າເດີ. ເອົາ ກິນ ກິນ. ໄປພີ່ນ້ອງເອີຍ ກິນເຂົ້າ ກິນຢູ່ໃນພຸ້ນແຫຼະ ຢູ່ນີ້ມັນລົມເນາະ. ຜູ້ມາຢ້ຽມກັນເນາະ ນອນເຝົ້າ. ໂດຍ ສຳບາຍດີເດີເນາະ. ຜູ້ ທາງອັນແມ່ສະແຕວ ເປັນແນວໃດອາການ? ເພິ່ນບອກວ່າເປັນໂລກຫຍັງ? ຫື? ຫື? ເພາະລຳໄສ້. ນອນໂລດ ນອນໂລດ. ເນາະ ຕາກໍບໍ່ເຫັນຮຸ່ງບັດນີ້. ຕາບອດ. ອ້າວ ມີແຕ່ແນວເປັນເນາະບາດນີ້. ມົວວ່າມົວ ອັກເສບ ມັນຫຼາຍຢ່າງ ເພິ່ນເວົ້າກໍໄດ້ ມາໄອ້ລະ ໄອ້ລະກໍມາໄປ ແລ້ວຈະຂາດເລືອດອີກ ເບິ່ງຊິສັກກະ ແຂ້ງຂາລີບເບິດເລີຍເນາະ ບວມມາໄດ້ນີ້ ສັກໄອ້ນີ້ ອັນນີ້ ອັນມາອັນນີ້ໄດ້ດີແລ້ວ ຊ້ຳໝົດ ແຕ່ບໍ່ຮູ້ວ່າຊິເປັນ ຫຍັງ ວ່າຈັກມັນເປັນຈັ່ງໃດ ເລືອດຂອງມັນ ໃສ່ສະໂລງມັນບັດ ຂາດເລືອດນະ ເສັ້ນເອັນແຕກ ຂາດເລືອດກະເຕີມເລືອດກໍແມ່ນມັນບໍ່ແພງເດ້ເນາະ ໂອ້ ຂາດເລືອດ ໝໍເພິ່ນວ່າຢູ່ຂາດເລືອດ ແພງກະຈຳເປັນແລ້ວ ເຮັດແນວໃດຊະ ເນາະ ມັນຂາດເລືອດນະ ໂອ້ ບໍ່ໄດ້ໃຊ້ເດ້ ຮະ ແນະນຳໃຫ້ລົງຊິໂລ ໃຊ້ເລືອດຜີຫັ້ນ ເພິ່ນຊິເອົາເລືອດຜີມາແຕ່ໃສໃສ່ເນາະ ເພິ່ນພໍແລ້ວຈົມຢາ ບໍ່ໃຊ່ ເລືອດຜີເພິ່ນຊິໄປເຈາະຈັ່ງໃດ ຮະ ຢ້ານເອົາເລືອດຄົນຜີບ້າມາໃສ່ ເພິ່ນກໍເລີຍບໍ່ໃສ່ ໂອ້ຍ ມັນຊິເປັນຫຍັງ ຄົນເພິ່ນໃສ່ກັນເຍອະແຍະ ກ່ອນເພິ່ນຊິໃສ່ເພິ່ນກໍອັນເບິ່ງຄືກັນ ເລືອດເຮົາກຣຸບຫຍັງ ກຣຸບຫຍັງເນາະ ເພິ່ນກໍ ເປັນບ້າ ໂອ້ຍ ຊິໄປຢ້ານອີ່ຫຍັງເນາະ ເຂົາກວດເບິ່ງເລືອດ ເພິ່ນກໍເບິ່ງຄືກັນ ເລືອດກຣຸບຫຍັງ ກຣຸບຫຍັງ ເຂົາກໍບໍ່ໃຊ້ ແຂງກໍເປັນບ້າ ໂອ້ຍ ມັນບໍ່ກ່ຽວກັບເລືອດດອກນັ້ນນະ ບໍ່ກ່ຽວກັບເລືອດດອກ ນັ້ນຂ້ອຍກໍໃສ່ເດີ ແມ່ແຂງເຂົາໃສ່ ເຂົາເປັນຊິເປັນໄປຊ່າງ ເປັນບ້າເລີຍ ເພິ່ນນັ້ນຢ້ານເດ້ ຢ້ານແນວດຽວເດ້ ຢ້ານເຂົາ ຢ້ານເຮັດແນວໃດຈັ່ງຊິເຊົາຊະເນາະ ບຳລຸງ ເອົາລູກມາແລ້ວ ຕົວໃດແຂງແຮງເຂົາເອົາໃສ່ ບຸດບອນນະ ໄປອັນນີ້ເດ້ ເອັນພຣີໄມເບັມລົງອັນນັ້ນ ເຂົາກໍໃສ່ເລືອດ ມັນໄປເຮັດອາຫານມັນກໍ ນີ້ກໍໃສ່ເລືອດຄືກັນ ອັນນີ້ກໍເຈາະອາຫານເດ້ ອັນມັນໄປເບຍມາ ເຈາະອາຫານເດ້ ໄປລຳຫຳເດ້ ຕາມ ຄືບໍ່ໄດ້ເປັນຫຍັງຊະ ລາວກໍໃສ່ເລືອດຄືກັນ ເປັນໄປຊ່າງ ມັນຊິເປັນຫຍັງ ອັນນັ້ນເພິ່ນກໍເອົາເຈາະອາຫານມາໃສ່ ກໍນັ້ນນະ ເລືອດທີ່ຄັນກຣຸບ A ຫັ້ນບໍ່ແພງ ຄັນກຣຸບ B ຫັ້ນແພງ ໃສ່ເລືອດຮ້ອນໆຫັ້ນ ເລືອດສົດແລ້ວຫັ້ນ ເລືອດຮ້ອນຫັ້ນ ເລືອດຜີ ເລືອດຜີບ້າ ເດ້ ເອົ້າ ອ້າວ ອ້າວ ເລືອດຜີ ເລືອດຜີບ້າ ໃສ່ໄປເຈາະເອົາເລືອດ ເລືອດເດ້ ໄປເຈາະເລືອດສົດ ໂອ້ ມາເຍື່ອອະໄລ ສົດ ເຮົາກໍບໍ່ຮູ້ຄືກັນນະເນາະ ເວົ້າເຖິງເນາະ ເອົາ ກໍເພິ່ນກໍຊິ ເຮົາກໍໃສ່ຕາມນີ້ແຫຼະເນາະ ເພິ່ນວ່າໝົດເລືອດເຮົາກໍໃສ່ເລືອດ ຄັນເຮົາບໍ່ໃສ່ເລືອດບໍ່ໄດ້ເດ້ ແນວ ຄັນບໍ່ໃສ່ເລືອດແລ້ວເລືອດຂາດຫຼາຍ ແຂ້ງຂາລີບລົງໄປເລີຍ 18 ເປີເຊັນເລືອດລາວເຫຼືອ ນະ ໝໍເພິ່ນກໍເລີຍ ເຫຼືອ 18 ເປີເຊັນ ເຫຼືອໜ້ອຍລົງແລ້ວເດ້ຫັ້ນເດ້ ກວດຄັກແນ່ ເບົາຫວານ ກວດຄັກແນ່ ກວດເລືອດກວດຫຍັງຄັກແນ່ແລ້ວຈະໝົດ 2 ລ້ານ ກວດແລ້ວເຂົາຈຶ່ງຮູ້ ຢ່າງເພິ່ນກໍກະເພາະມັນກິນຫຍັງກໍບໍ່ໄດ້ ບຳລຸງບຳເລາະກໍເຮົາ ທຸງເທົ່າໃດເລືອດ? ລ້ານປາຍ ລ້ານປາຍບໍ່? ແຕ່ເກົ່າກໍ 9 ແສນປາຍເນາະ ດຽວນີ້ກໍ 9 ແສນ 9 ແສນ ນີ້ກໍຊິຕົກຢູ່ລ້ານປາຍນະ ໄດ້ແລ້ວລ້ານ 4 ລ້ານ 5 ນັ້ນ ເລືອດຫັ້ນ ເຈາະໄປເຊໂນເດ້ ແມ່ນເພິ່ນແນະນຳແນວນັ້ນແຫຼະ ຄັນໄປນອນໂຮງໝໍເຊໂນ ເຂົາກໍເຈົ້າກັບຜູ້ເປັນລູກຫຼານນີ້ກໍແລ່ນຫາເລືອດ ອັນນັ້ນກໍແມ່ນທຳມະດາ ຄັນໝໍບໍ່ມີ ຄັນໝໍມີໃຄແນ່ ຄັນວ່າໝໍບໍ່ມີ ເຮົາແລ່ນຫາເດ້ ແລ່ນຊ່ວຍເອງນະ ແລ່ນຫາເອງເລີຍເດ້ ໃຊ່ກໍ ອະໄລເບິ່ນ ອະໄລເບິ່ນ ມີແຕ່ ສະຕັອກໄວ້ຕູ້ເຢັນແລ້ວນັ້ນ ມີແຕ່ວ່າຄັນຂາດເລືອດກໍໃສ່ຫັ້ນແຫຼະເນາະ ຢູ່ໃນນີ້ແຮງ ໃສ່ບໍ່ໄດ້ເດ້ ເລືອດຫານໃຫ້ ເລືອດລາວຂາດ ເລືອດໃນກະໂຕລາວຍັງ 18 ບໍ່ໃສ່ເຮັດໃດມັນຊິເຊົາ ແຮງລູກເຕົ້າແຮງຢູ່ຍາກຢູ່ລຳບາກແລ້ວ ເປັນແນວນີ້ເນາະ ເຄີຍ ເລືອດຫຍັງກໍໃສ່ໂລດ ວ່າແຕ່ແມ່ນເລືອດ ເພິ່ນຕວດກ່ອນເພິ່ນຊິໃສ່ໃຫ້ຫາ ບໍ່ແມ່ນວ່າເພິ່ນຊິໃສ່ໄປໂລໆເລໆເນາະ ໄມ່ອາດແບບແນະອັນເນີມຫອນແຍະຊຸຍ ເຮົາກໍຍ້ອນຢູ່ແບບນີ້ແຫຼະ ແຕ່ວ່າ ອັນອອກໄປນອນຢູ່ນານະ ຈັກວ່າບໍ່ໄດ້ບອກລູກຊ້ຳ ປະຈັກບາດເຈັບ ບໍ່ໄດ້ບອກ ອັນນີ້ມາເມົາ ຊ່ວງນີ້ກໍຂ້ອຍກໍບໍ່ໄດ້ອອກນາ ແຕ່ວ່າໄປ ດູວ່າ ອັນນັ້ນເຂົາກໍມາຂໍສາວນິດເນາະ ດີເດີ ຊູເດີ ຢູ່ນຳພີ່ນ້ອງຊະ ເດີ ນຳພີ່ນ້ອງ ຫຼັງຈາກຕອນແລງມາ ຂ້ອຍກໍອອກໄປຫາເພິ່ນ ແບບວ່າ ໂອຍໆຢູ່ເນາະ ມາຮອດເພາະ ພາເພິ່ນໄປຕັ້ງແຕ່ມື້ນັ້ນແຫຼະ. ເຈັບ ເຈັບກໍບໍ່ຍອມບອກ. ເປັນຫຍັງຈັ່ງ ສາເຫດຫຍັງຈັ່ງບໍ່ຢາກໄປ? ຢ້ານບໍ່? ຢ້ານບໍ່ມີເງິນ ຢ້ານເງິນໝົດ. ອ້າວ ມີບໍ່ມີກໍຈຳເປັນແລ້ວເນາະ ເພາະຂາຍຫຍັງກໍຂາຍແລ້ວ. ເພິ່ນຢ້ານແນວນັ້ນ. ກໍຄືເມື່ອວານນີ້ ງົວ ງົວຄວາຍເຮົາກໍຍັງມີຢູ່ ບໍ່ມີກໍຂາຍໃຊ້. ດີແລ້ວກໍຢ່າ. ໄປແລ້ວກໍຈຳເປັນແລ້ວເນາະ. ນາກໍຂາຍພຸ້ນແຫຼະ ຊິເຈົ້າຈັກ. ລູກເຕົ້າກໍເຮັດສຸດຄວາມສາມາດພຸ້ນແຫຼະ ມີແຕ່ໄປຫັ້ນແຫຼະ. ບໍ່ໄດ້ວ່າແລ້ວກໍຊ່ຳງົວຊ່ຳຄວາຍ. ງົວຄວາຍເຮົາກໍຍັງມີຢູ່ ຊິຄິດງໍ້ຫຍັງ ຂາຍແລ້ວຈຳເປັນນະເນາະ. ບໍ່ມີກະ ເຈົ້າຊິເກັບໄວ້ໃຫ້ໃຜ? ເກັບໄວ້ໃຫ້ຊຸເຮົາບໍ່ຍາກດອກ ຊຸເຮົານະ. ຫາເອງໄດ້ດອກເຮົານະ. ດີງ່າຍ. ຢາງໄປໃຊ້ເພິ່ນໝໍ ທ່ານໝໍເພິ່ນແນະນຳໃຫ້ໃຊ້ຈັກຖົງໜຶ່ງ. ເຕີມ. ເພາະວ່າເຫຼືອງແຮງເດ້ ເພິ່ນເຫຼືອງແຮງ. ເບິ່ງແຂ້ງຂາກໍລີບ. ຕາງານແຕ່ເຈາະດອກກໍໃຫ້ຕາວ່າ ຄັນເຮົາບໍ່ໄປໃສດອກ ມີແຕ່ລະວ່າບໍ່ ຢ້ານເລືອດຜີບ້າບໍ່. ເລືອດຜີບ້າ ໃຜຊິເອົາມາໃສ່ໃຫ້? ເວົ້າວ່າເຮົາຍັງໄປເປັນມາງ່າຍໄປດ້ວຍເນາະ ເຮົາກໍໄປແລ້ວ ເປັນໜັກແລ້ວເຮົາຊິໄປບໍ່ເປັນເດ້ ບັດນີ້ໄດ້ ໃສ່ບໍ່ໄດ້ເດ້ ເຮົາຈຸດນັ້ນນະ. ເຈົ້າມີແຕ່ວ່າບໍ່ໄປ ບໍ່ໄປ ລູກເຕົ້າເຮັດວຽກເຮັດການເຮັດງານກໍລຳບາກໃຈ ບໍ່ມີເຫື່ອມີແຮງເຮັດຄືກັນໃດ. ເບິ່ງແມ່ຊ່ວຍຢູ່ເນາະ. ໄປທາງໃດກໍຄະນິງຢູ່. ໄປທາງໃດກໍ ໂອ້ ເປັນຈັ່ງໃດເດ້ທາງເຮືອນ. ເຮົາກໍອັນຢູ່ເໜືອເພິ່ນກໍເຈາະນ້ຳ ກໍຮູ້ຂ່າວກໍເອົາລົດຂຶ້ນທ້າຍລົດບ່າວບຸນກໍມາເລີຍ ເຮົາກໍມາແຕ່ຄືນນີ້ແຫຼະ ຈົນເລິກເຮົາມາຮອດກໍ. ລູກຄົນເຖົ້າເນາະ ມັນຫຼາຍໂລກເນາະ. ຈຳມາປິແລ້ວ ຕາກໍບໍ່ເຫັນຮຸ່ງບັດນີ້ເນາະ. ບໍ່ເຫັນຮຸ່ງເນາະ. ຊົງກໍຂຶ້ນ ຫຼາຍຢ່າງ ຈັ່ງຮູ້ຈັກວ່າເອົາຕົວໃດ. ຄັນແນວມັນເຈັບເປັນແລ້ວກໍມັນກໍຫຼາຍຢ່າງແຫຼະ. ມາຂະຫຼອກມາຂະລັງກໍມາໝົດ. ສະມາປິ ສາລະພັດໂລກໂລດລະ. 32 ຢ່າງເລີຍ. ນັ້ນແຫຼະ ເຮົາຈັ່ງບໍ່ຢາກໄປກວດເຮົານະ. ຄັນເຮົາຢູ່ໃນນີ້ ເຮົາໄປກວດ ເຮົາກໍຍັງຮູ້ໄດ້ວ່າເຮົາຊິມີຫັ້ນມີນີ້ນີ້. ກໍເລີຍບໍ່ ຢ່າແຫຼະ ບໍ່ໄປກວດດອກເຮົາ ບໍ່ໄປກວດສຸຂະພົງກະພາບ. ໜັກເນາະ ເວົ້າເຖິງ ຕາບໍ່ເຫັນຮຸ່ງກໍຢ່າມັນ ບໍ່ວ່າຈັ່ງໃດກໍບໍ່ໄດ້ເຮັດຫຍັງເນາະ. ກໍໃຫ້ນອນຢູ່ໃນເຮືອນ ຖ້າວ່າບໍ່ໄດ້ເຈັບບໍ່ໄດ້ຫຍັງ. ເປັນໄຂ້ເນາະ. ແມ່ນ. ແຕ່ນີ້ວ່າເພິ່ນບໍ່ເຈັບນີ້ກໍ ໃຜຈະໃຫ້ເຮັດວຽກຊ່ຳນີ້ແຫຼະ. ໂອ້ ກິນແຫຼະ ກໍນັ່ງຢູ່ນອນແບບນີ້ແຫຼະ. ພໍໄດ້ນຳລູກນຳຫຼານ. ວ່າໄປເຫັນຮຸ່ງໄປໃສ ບັດຮອດຍາມລາວເຈັບ ເຮົາວ່າຊ່ວຍບໍ່ໄດ້ເນາະ. ແລະ ມື້ອື່ນຈັ່ງວ່າກັນ. ເອົາໄວ້ຫຼາຍມື້ ໝົດໄດ໋. ເລືອດອະໄລຊິໝົດລົງ ໝົດລົງ. ລາວພັດລາວບໍ່ກິນຫຍັງໄດ້ບັດນີ້. ແມ່ນ ກິນໄດ້ ກິນໄດ້ຢູ່ບໍ່ເຂົ້າ? ບໍ່ຢາກ. ກິນໄດ້ຢູ່ ບໍ່ໄດ້ຫຼາຍ ກິນຢູ່ ກໍກິນກໍໃຫ້ກິນນັ້ນແຫຼະ ບັງຄັບເອົານັ້ນແຫຼະ. ເພິ່ນນັ້ນມັນ ຕົ້ມເຂົ້າເອົາ. ຕ້ອງໃຫ້ລາວບໍ່ຢາກແລ້ວ. ເອົາ ບໍ່ຢາກກໍຈຳເປັນແລ້ວເນາະ. ຕ້ອງກິນເຂົ້າຕົວນັ້ນໄດ໋ ເຂົ້າໜຽວມັນຍ່ອຍຍາກເດ້. ກະເພາະເນາະ ໄປກິນເຂົ້າຫຸງຫາ ເຂົ້າຄິວ ເຂົ້າຄິວ ຄິວຮອດເຂົ້າອັນນີ້ ເນາະ. ລາວຄົນຄ້ຽວໝາກ ລາວຈະປະໝາກລາວ ລາວຈະບໍ່ຄ້ຽວ ໝາກ ທ່ານຈະຄ້ຽວນັ້ນລະຫວາ ຄິວ. ເມື່ອຍ ເດີ ເບິ່ງແລ້ວເນາະ ກໍປະອັນນັ້ນແລ້ວ ເອົາຖືກໍໄດ້. ໄອ້ທຳເລນຕາຮັກແຊບປຸ ຈະເຮົາເບິ່ງຫັ້ນແລ້ວ ບັດເຖິງອາຫານມັນພຽງພໍໄດ້ໂດກັນຕາຮຽງໄດ້ບັດນີ້ ໄປເມື່ອຍໄປເອວບໍ່ດອກ ໄປເມື່ອຍໄປເອວ ຢາໃຫ້ມາໄປຕະບົນເມື່ອຍ ໃຫ້ອັນກວ່າເຍີະ ຕະບົນເມື່ອຍ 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 ແຕ່ໄປກິນໄດ້ເພິ່ນ ເງິດຢູ່ໃນໂດ ຊ້ຳລຸມໜ້ອຍໜຶ່ງກໍຊ້ຳນີ້ຫັ້ນ ຊ້ຳນະ ແຂ້ງຂາດິບ ຍ່າງມາໜຶ່ງກໍແບບລາວແບບ ຄັນສັກເປັນເຂັມແລ້ວ ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງໝໍໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງໝໍໄລເນາະ. ມື້ອື່ນພຸ້ນແຫຼະພີ່ນ້ອງເອີຍ ທາງໝໍໄລຊິໄດ້ພາທາງແມ່ເຖົ້າເພິ່ນໄປໃສ່ເລືອດກ່ອນເນາະ.